ເຮືອນຊານເຂົາເຈົ້າ ໂອ້ ໄດ້ບັນຍາກາດຄັກທຸກຄົນເອີຍເນາະ. ຫ່າງໄກຈາກຕົວເມືອງກໍປະມານ 20 ກວ່າຫຼັກເນາະ ປະມານນັ້ນແຫຼະທຸກຄົນ. ຫ່າງໄກຈາກເມືອງນາກາຍຫັ້ນນະທຸກຄົນ ປະມານ 20 ກວ່າຫຼັກ. ໂອ້ ຊິແວະຊື້ນ້ຳກິນເນາະ ຢູ່ຮ້ານຂ້າງທາງເນາະທຸກຄົນ. ອັນນີ້ຄືຜູ້ສາວບ້ານເມືອງຫຼວງ. ສະບາຍດີ. ສະບາຍດີ. ປາດ ຜູ້ງາມກະດໍເນາະ. ສາວຫຍັງນີ້? ຊື່ຈັ່ງໃດນີ້? ແກ້ວຕາ. ແກ້ວຕາ. ປາດ ສາວແກ້ວຕາ. ບ້ານຫຍັງ? ບ້ານເມືອງຫຼວງ. ບ້ານເມືອງຫຼວງ. ໂອ້ ຜູ້ງາມແທ້. ມີຜູ້ບ່າວແລ້ວບໍ່ນີ້? ບໍ່ມີ. ບໍ່ມີບໍ່? ບໍ່ມີ. ຖ້າຍັງບໍ່ຕົວະ. ສະບາຍດີແມ່. ສະບາຍດີເດີ. ຜູ້ສາວຖາມວ່າເຈົ້າມາແຕ່ໃສເນາະ. ຂ້ອຍມາຢາກເປັນລູກເຂີຍເຈົ້ານີ້ແຫຼະ ລູກເຂີຍແມ່ເຈົ້ານີ້ແຫຼະ ໄດ້ບໍ່? ໄດ້. ໄດ້ບໍ່? ເຮັດນາເຮັດໄຮ່ອີ່ຫຍັງບໍ່ເປັນ ເປັນແຕ່ຍົກເບຍ ເປັນແຕ່ຍົກຈອກເບຍຈັ່ງຊີ້ໄດ້ບໍ່? ຮັບໄດ້ບໍ່? ຊິເປັນຫຍັງ? ໄດ້ບໍ່ແມ່? ໄດ້ບໍ່? ໄດ້. ໂອ້ຍເນາະ ໄດ້ກໍທຳທ່າປິ່ນຫຼັງໃສ່ເລີຍ. ປາດເນາະ ລາຍເອັກ ບໍ່ໜ້າເຊື່ອເລີຍ ຜູ້ສາວບ້ານນີ້ໃຈດີຂະໜາດເນາະ. ເຂົ້າມາຮ້ານລາວ ລາວໃຫ້ນ້ຳກິນ ເອົານ້ຳໃຫ້ກິນຟຣີເລີຍ. ໃຫ້ກິນຟຣີບໍ່ນີ້? ກິນຟຣີບໍ່? ໂດຍ. ຊັ້ນ ໂອ້ໂຫ ທຸກຄົນ ໂອ້ ງາມຄັກຂະໜາດເລີຍ. ວ້າວ ທຳມະຊາດເມືອງລາວ. ໂອ້ ສຸດຍອດແຮງທຸກຄົນ. ນີ້ມາຮອດແລ້ວ ໝູ່ບ້ານນາດ່ານໃຕ້ທຸກຄົນ. ຮອດແລ້ວ ຮອດແລ້ວ. ໂທ້ ນີ້ນະ ບັນຍາກາດໝູ່ບ້ານກໍຊິປະມານນີ້ເດີທຸກຄົນ. ອັນນີ້ເປັນທາງລົງໃນໝູ່ບ້ານເພິ່ນເນາະ. ນີ້ເບິ່ງ ໂອ້ ທາງຫຼັງໝູ່ບ້ານກໍຊິມີນາເລີຍເນາະ ທາງຫຼັງເຮືອນເພິ່ນ. ໂອ້ ທົ່ງນາທຸກຄົນ. ໂອ້ ງາມ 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 ເຫັນບໍ່? ນີ້ເປັນຮ້ານຄ້າເນາະ ຮ້ານຄ້າຂາຍນ້ຳມັນຊີ້ນະທຸກຄົນເນາະ. ຖ້າສົມມຸດແບບເຮົາມາທ່ຽວແຖວນີ້ເນາະ ນ້ຳມັນໝົດກໍແວະໄປຊື້ຮ້ານຄ້າໄດ້ເນາະ. ແຖວນີ້ກໍມີຂາຍນ້ຳມັນ ຄືເຂົາຂາຍເປັນຕຸກເປັນກວດຈັ່ງຊີ້ນະທຸກຄົນເນາະ. ຖ້າເປັນປ້ຳກໍເປັນປ້ຳຫຼອດຊີ້ເນາະທຸກຄົນ. ນີ້ ນີ້ຄືເສັ້ນທາງໄປໃນຖ້ຳກອງລໍເດີ. ເບິ່ງໝູ່ບ້ານເຂົາເຈົ້າເນາະທຸກຄົນ. ແຖວນີ້ນະ ທຸກຄົນຮູ້ບໍ່ວ່າໝູ່ບ້ານນາດ່ານໃຕ້ນີ້ເນາະ ເປັນໝູ່ບ້ານຊົນເຜົ່າບຣູເນາະ ຫຼືວ່າຊົນເຜົ່າລາວເທິງ ຄືກັນກັບລາເອັກເລີຍທຸກຄົນເນາະ. ແຕ່ວ່າບາງຄຳເວົ້າຄື ບາງຄຳເວົ້າບໍ່ຄືກັນເນາະທຸກຄົນເນາະ. ແຖວນີ້ນະເປັນຊົນເຜົ່າບຣູຄືກັນເນາະນີ້ ທາງເມືອງນາກາຍເນາະ ແຂວງຄຳມ່ວນ. ນີ້ທຸກຄົນເນາະ ເຮືອນຊານລານແປນຂອງເຂົາເຈົ້າກະຊິປະມານນີ້ເລີຍເດີ. ປາດ ບັນຍາກາດດີຄັກເລີຍເນາະ. ເຫັນບໍ່ທຸກຄົນ? ໂອ້ໂຫ ທົ່ງນາຢູ່ທາງພຸ້ນເນາະ. ບັນຍາກາດ ແຕ່ວ່າອາກາດຮ້ອນຄັກທຸກຄົນເນາະ, ຝົນບໍ່ຕົກຄືກັນເນາະທາງນີ້. ເບິ່ງ ໂອ້ ຄັກຂະໜາດເລີຍ. ໂອ້ ນີ້ເດີທຸກຄົນ. ໂອ້ ງາມໆ. ໂອ້ ເສັ້ນທາງໄປຮອດພູເຂົາເລີຍເດ້ນີ້. ຊິລອດຖ້ຳກອງລໍເລີຍມື້ນີ້. ໂອ້ ເບິ່ງ ປາດ ຫົນທາງເຂົາເຈົ້າເຮັດໃໝ່ເນາະ ລົດຈັກກໍແລ່ນໄດ້ສະດວກເລີຍທຸກຄົນ. ໂອ້ຍ ໂອ້ ສຸດຍອດເນາະ ຄຸ້ມຄ່າກັບການເດີນທາງອີ່ຫຼີເນາະ ເມື່ອລາເອັກໄດ້ເຫັນບັນຍາກາດແບບນີ້ທຸກຄົນເນາະ. ນີ້ແຫຼະບັນຍາກາດທຳມະຊາດເນາະ ຜູ້ໃດເຫັນກໍຢາກມາທ່ຽວ ຕ່າງປະເທດ ຫຼືວ່າຝຣັ່ງເຫັນກໍຢາກມາທ່ຽວເນາະ. ຊິມີຝຣັ່ງມາທ່ຽວຫຼາຍຢູ່ເນາະ ແຖວນີ້ ຖ້ຳກອງລໍເນາະ ເຂົາມາຕະຫຼອດເດ້ທຸກຄົນເນາະ. ນີ້ ປາດໂທ້ ງາມຄັກຂະໜາດເລີຍ. ໂອ້ ເຮືອນຫຼັງນີ້ເນາະ ໄດ້ບັນຍາກາດຢູ່ທົ່ງນາ. ເບິ່ງຖຽງນານ້ອຍຂອງເຂົາເຈົ້າຢູ່ພຸ້ນ. ປາດໂທ້ ຄືຊິເຢັນດີເນາະ. ໜ້າຈະເປັນໂຮງຮຽນປະຖົມເນາະ. ບ້ານເມືອງຫຼວງອີກເນາະ ມາຮອດນີ້ ມີຫຼາຍໝູ່ບ້ານເນາະ ແຕ່ວ່າເຂົາເຈົ້າຢູ່ຕິດກັນເດ້. ນີ້ເນາະ ໃນລະຫວ່າງທາງ ເປັນໝູ່ບ້ານເມືອງຫຼວງ. ໂອ້ ເຮັດກິນຫຍັງເນາະ? ໄດ້ຫຍັງມາກິນເນາະ? ໂອ້ ໄດ້ປາເນາະ. ທຸກຄົນ ບັນຍາກາດໝູ່ເຮືອນຊານຂອງເພິ່ນ ຢູ່ຕິດຫົນທາງເລີຍ ຢູ່ແບບຊິວໆເລີຍນະທຸກຄົນ ແບບສະບາຍໆຊີ້ນະ ຢູ່ບ້ານນອກບ້ານນານີ້ເນາະ. ອັນນີ້ບ້ານເມືອງຫຼວງບໍ່? ໂອ້ ບ້ານເມືອງຫຼວງ. ອີກໄກບໍ່ແມ່ ໄປຮອດຖ້ຳກອງລໍນີ້? ຈັກຫຼັກເນາະ? ຫຼາຍຫຼັກເນາະ. ປາດໂທ້ ບໍ່ເຄີຍມາຄັ້ງແລກເດ້ແມ່. ລຸຍດຽວເນາະ. ບັດນີ້ກໍໄດ້ຖາມອີ່ແມ່ເພິ່ນວ່າ ໄປຖ້ຳກອງລໍອີກໄກບໍ່ ອີກຈັກຫຼັກ? ເພິ່ນວ່າ ໂອ້ ໄກເຕີບ ເພິ່ນວ່າເນາະ. ຄິດວ່າລາເອັກນະ ໄປຮອດພຸ້ນກໍປະມານມືດ ຫຼືວ່າຄ່ຳແຫຼະທຸກຄົນເນາະ. ຢູ່ຖ້ຳກອງລໍນະ ມັນມີເຮືອນພັກຢູ່ບໍ່? ມີບໍ່? ມີເຮືອນພັກເຊົ່າບໍ່? ເຂົາຫາກໍເຮັດໃໝ່ບໍ່? ໂອ້ ເນາະ ທາງແມ່ພໍ່ເພິ່ນເວົ້າວ່າ ໄປຮອດຖ້ຳກອງລໍຈະມີເຮືອນພັກເນາະ ເພາະວ່າທາງນີ້ນະຈະມີຕ່າງປະເທດ ຫຼືວ່າຝຣັ່ງມາທ່ຽວຫຼາຍທຸກຄົນເນາະ. ເຂົາເຈົ້າກໍເລີຍໜ້າຈະເຮັດຣີສອດ ຫຼືວ່າໂຮງແຮມເຮືອນພັກເນາະ. ນີ້ ທາງນີ້ແຫຼະ ໄປຮອດຖ້ຳກອງລໍເລີຍເນາະ. ດຽວເຮົາມາແວະຊື້ນ້ຳກິນກ່ອນທຸກຄົນ. ຕອນນີ້ລາເອັກກະໄດ້ພັກລະຫວ່າງທາງເນາະ ກະອາກາດຮ້ອນຫຼາຍ ກະແວະຊື້ນ້ຳ ຊິແວະຊື້ນ້ຳກິນເນາະ ຢູ່ຮ້ານຂ້າງທາງເນາະທຸກຄົນ. ອັນນີ້ຄືຜູ້ສາວບ້ານເມືອງຫຼວງ. ສະບາຍດີ. ສະບາຍດີ. ປາດ ຜູ້ງາມກະດໍເນາະ. ສາວຫຍັງນີ້? ຊື່ຈັ່ງໃດນີ້? ແກ້ວຕາ. ແກ້ວຕາ. ປາດ ສາວແກ້ວຕາ. ບ້ານຫຍັງ? ບ້ານເມືອງຫຼວງ. ບ້ານເມືອງຫຼວງ. ໂອ້ ຜູ້ງາມແທ້. ມີຜູ້ບ່າວແລ້ວບໍ່ນີ້? ບໍ່ມີ. ບໍ່ມີບໍ່? ບໍ່ມີ. ຖ້າຍັງບໍ່ຕົວະເນາະ ຖ້າບໍ່ໄດ້ຕົວະແມ່ນບໍ່? ບໍ່ໄດ້ຕົວະ. ເວົ້າແທ້ບໍ່? ຈະບອກລາວຫະ ອັນນີ້ລູກນ້ອຍ. ສະບາຍດີແມ່. ສະບາຍດີເດີ. ຜູ້ສາວຖາມວ່າເຈົ້າມາແຕ່ໃສເນາະ. ຂ້ອຍມາຢາກເປັນລູກເຂີຍເຈົ້ານີ້ແຫຼະ ລູກເຂີຍແມ່ເຈົ້ານີ້ແຫຼະ ໄດ້ບໍ່? ໄດ້. ໄດ້ບໍ່? ເຮັດນາເຮັດໄຮ່ອີ່ຫຍັງບໍ່ເປັນ ເປັນແຕ່ຍົກເບຍ ເປັນແຕ່ຍົກຈອກເບຍຈັ່ງຊີ້ໄດ້ບໍ່? ຮັບໄດ້ບໍ່? ຊິເປັນຫຍັງ? ໄດ້ບໍ່ແມ່? ໄດ້ບໍ່? ໄດ້. ໂອ້ຍເນາະ ໄດ້ກໍທຳທ່າປິ່ນຫຼັງໃສ່ເລີຍ. ໃນຮ້ານເຈົ້າມີຫຍັງຂາຍແດ່? ມີທຸກຢ່າງ. ມີທຸກຢ່າງເນາະ ມີທຸກຢ່າງເພິ່ນວ່າເນາະ ແຕ່ເພິ່ນບໍ່ຂາຍໃຫ້ເນາະ. ຖ້າຄົນ ອັນ ນີ້ເສັ້ນເທົ່າເລີມຫະ ເອົາຢູ່ໄປ ເບິ່ງເນາະ ກະເປົາເງິນຜູ້ສາວນະ. ໂອ້ ເງິນຫຼາຍແທ້ຜູ້ສາວ. ແຕ່ເບີ 500. ກະເປົາອາດຈະເກົ່າເນາະ ແຕ່ວ່າເງິນໃນກະເປົານະເຕັມ. ໂອ້ຍເນາະ. ມີລູກສາວຈັກຄົນແມ່? ຫ້າຄົນ. ຫ້າຄົນບໍ່? ຜູ້ນີ້ລູກຫຼ້າບໍ່? ປາດ ລູກຫຼ້າເນາະ. ລາເອັກຊິບໍ່ໄດ້ເດີນທາງແລ້ວເນາະ ຊິຢູ່ເປັນລູກເຂີຍຂອງອີ່ແມ່ເພິ່ນເນາະ. ໄດ້ບໍ່ສາວແກ້ວຕາ? ໄດ້. ໄດ້ແທ້ເນາະ. ຊັ້ນຂ້ອຍຊິຢູ່ນີ້ໄດ໋. ປາດ ເບິ່ງກະເປົາເງິນລາວເນາະ. ລາວບໍ່ຈຳເປັນຕ້ອງໃສ່ກະເປົາລຸຍວິຕອງນະ ລາວໃສ່ກະສອບປຸຍກໍໄດ້. ແນມກະເປົານະ ມີແຕ່ເງິນເຕັມຖົງເລີຍ. ກະເປົານີ້ໝານແມ່ນບໍ່? ກໍເລີຍໃສ່ກະເປົານີ້ແມ່ນບໍ່? ກະໝານຢູ່. ອໍ ຕ້ອງໄດ້ໝານແລ້ວເນາະ ລາວຈຶ່ງໃສ່ກະເປົາໂຕນີ້ ລາວບໍ່ຍອມປ່ຽນກະເປົາເລີຍເນາະ. ໃນຮ້ານນີ້ມີຂາຍທຸກຢ່າງແມ່ນບໍ່? ແຕ່ບໍ່ຂາຍໃຫ້ຄົນໜ້າຕາບໍ່ຫຼໍ່ຄືຈັ່ງລາເອັກເນາະ. ຂາຍໃຫ້ເບິດຫັ້ນແຫຼະ. ຂາຍໃຫ້ເບິດບໍ່? ໂອເຄ ດຽວໄປຊື້ນ້ຳຊ່ອຍສາວແກ້ວຕາກ່ອນ. ຈັກປີແກ້ວຕາ? 21. 21 ປີ ກຳລັງເປັນສາວເລີຍເນາະ. ເຖົ້າແລ້ວ. ເວົ້າ ຄືວ່າເຖົ້າແລ້ວ. ເຖົ້າແລ້ວ. ໂອ້ 21 ປີ ແກ້ມແດງເປິນເວິນຍັງວ່າເຖົ້າທຸກຄົນເນາະ. ເບິ່ງຊົງນີ້ຜູ້ບ່າວຄືຊິຍາດກັນຄັກເນາະ ຍາມມື້ແລງເຂົາມາຫາເນາະ. ບໍ່ມີ. ບໍ່ແມ່ນເປີດເນັດໄປແລ້ວໂທລະສັບນະ ຜູ້ບ່າວໂທຈົນຄ້າງບໍ່? ໂອ້ຍ ຊິມີຢູ່ໃສເນາະ ບໍ່ມີ. ວ່າສອງນິ້ວ ສອງນິ້ວແດ່. ໂອ້ຍ ຫຼົງມັກສາວບ້ານເມືອງຫຼວງ ເມືອງນາກາຍແລ້ວບັດນີ້ເນາະ ຊິບໍ່ໄດ້ກັບເຊໂປນແລ້ວເດີ. ດຽວໄປຊື້ນ້ຳກ່ອນທຸກຄົນ. ປາດເນາະ ລາເອັກ ບໍ່ໜ້າເຊື່ອເລີຍ ຜູ້ສາວບ້ານນີ້ໃຈດີຂະໜາດເນາະ. ເຂົ້າມາຮ້ານລາວ ລາວໃຫ້ນ້ຳກິນ ເອົານ້ຳໃຫ້ກິນຟຣີເລີຍ. ໃຫ້ກິນຟຣີບໍ່ນີ້? ກິນຟຣີບໍ່? ໂດຍ. ຊັ້ນໄປບໍ່ ໄປທ່ຽວກອງລໍນຳກັນ ໄປບໍ່? ຮ້ອນ. ຮ້ອນ. ໂອເຄ ບາຍບາຍ ສາວແກ້ວຕາ ໄວ້ໂອກາດໜ້າພໍ້ກັນໃໝ່ເດີ. ຂອບໃຈເດີ. ໂອ້ ຜູ້ງາມຂະໜາດເລີຍ. ດຽວຜູ້ບ່າວລາວຊິລັດທາງເນາະ ຟ້າວໄປເດີ. ໂອເຄທຸກຄົນ ດຽວລາເອັກຈະພາທຸກຄົນເດີນທາງກັນຕໍ່ເນາະ ວັນນີ້ເນາະ ເຮົາຈະເດີນທາງກັນຕໍ່ເລີຍທຸກຄົນ. ງາມຫຼາຍ ເບິ່ງ ງາມໆ ພີ່ນ້ອງ ເຫັນບໍ່? ຄືໝູ່ບ້ານເຂົາເຈົ້າເນາະທຸກຄົນ. ໂອ້ ຄັກຂະໜາດເລີຍ ພຸ້ນນະ. ໂອ້ ພີ່ນ້ອງ ດຽວລາເອັກຈອດຈັກຄາວໜຶ່ງກ່ອນ. ໂອ້ ນີ້ເນາະ ແນມໄປທາງນີ້ກໍຊິເຫັນພູເຂົາ. ປາດ ພູເຂົາສູງທຸກຄົນ. ນີ້ເນາະ ທາງນີ້ເນາະ ນີ້ ດຽວຈະພາທຸກຄົນມາເບິ່ງເນາະ ໝູ່ບ້ານຂອງເຂົາເຈົ້າ. ປາດໂທ້ ງາມຫຼາຍພີ່ນ້ອງ. ໂອ້ ໂອ້ ໝູ່ບ້ານໜ້າຢູ່ຫຼາຍເນາະ. ໄປ ດຽວເດີນທາງກັນຕໍ່ ນີ້. ໂອ້ ງາມຂະໜາດເລີຍ. ໂອ້ ອັນນີ້ຈະເປັນຮ້ານຄ້າເນາະ ຕາມຖະໜົນຫົນທາງເລີຍ. ເຫັນບໍ່ທຸກຄົນ? ນີ້ນະ ຮ້ານຄ້າ ຮ້ານນ້ອຍ ຂາຍຂະໜົມ ຂາຍຂອງກິນຂອງຢາກເລັກໆນ້ອຍໆນີ້ລະ. ພີ່ນ້ອງ ໂອ້ ໂອ້ ງາມ ງາມ ງາມ. ໂອ້ ນີ້ເນາະ ເພິ່ນກຳລັງດຳນາພີ່ນ້ອງ. ປາດ ໝູ່ບ້ານນີ້ກໍອີກໝູ່ບ້ານໜຶ່ງເນາະ ທີ່ບັນຍາກາດງາມເນາະ. ທຸກຄົນເຫັນບໍ່ນີ້? ສຸດຍອດເລີຍ. ແຕ່ວ່າບັນຍາກາດຕອນນີ້ມັນຮ້ອນໂພດທຸກຄົນເນາະ ວິວກໍເລີຍບໍ່ຄ່ອຍງາມນະ. ໂອ້ ໜ້າຖ່າຍໝົດສູ່ບ້ານເລີຍເນາະ. ວິວດີເບິດທຸກບ້ານເລີຍຢູ່ນີ້ນະ. ໂອ້ ທຸກຄົນ ໂຕ ໂອ້ ໂອ້ ທາງໜ້າເຮົາຊິໄປນະ. ງາມຂະໜາດເລີຍທຸກຄົນ. ໂອ້ ໂອ້ໂຫ ທຸກຄົນ ໂອ້ ງາມຄັກຂະໜາດເລີຍ. ວ້າວ ໂອ້ ທຳມະຊາດເມືອງລາວ. ໂອ້ ສຸດຍອດແຮງທຸກຄົນ. ໂອ້ ສຸດຍອດ ສຸດຍອດ. ຄັກຫຼາຍເນາະ ບັນຍາກາດທາງນີ້ນະ ແນມໄປທາງໃດກໍງາມໄປເບິດເລີຍ ຂຽວໄປເບິດເລີຍເນາະ. ໂອ້ ເບິ່ງພູຫັ້ນນະ. ໂຕ